ແຂວງອຸດົມໄຊໄດ້ກຳນົດຍຸດທະສາດພັດທະນາໂດຍອີງໃສ່ສີ່ທ່າແຮງຫຼັກ ເພື່ອດຶງດູດການລົງທຶນ ແລະ ການຂະຫຍາຍໂອກາດທາງເສດຖະກິດໃຫ້ແກ່ແຂວງ, ໂດຍເລຂາຄະນະບໍລິຫານງານພັກແຂວງອຸດົມໄຊໄດ້ນຳສະເໜີວິໄສທັດ ແລະ ຍຸດທະສາດພັດທະນາແຂວງຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍສຸມໃສ່ການຂະຫຍາຍສີ່ທ່າແຮງຫຼັກໃນໄລຍະ 5 ປີ 2026 ຫາ 2030. ເມື່ອບໍ່ດົນມານີ້, ສະຫາຍ ບຸນຄົງ ຫຼ້າຈຽມພອນ ເລຂາຄະນະບໍລິຫານງານພັກແຂວງອຸດົມໄຊ ໄດ້ນຳສະເໜີວິໄສທັດ ແລະ ຍຸດທະສາດພັດທະນາແຂວງ ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍສຸມໃສ່ການຂະຫຍາຍສີ່ທ່າແຮງຫຼັກໃນໄລຍະ 5 ປີ, ປີ 2026 ຫາ 2030 ຄື ໜຶ່ງ ພັດທະນາກະສິກຳຕິດພັນກັບການປຸງແຕ່ງ ແລະ ສົ່ງອອກ, ສອງ ພັດທະນາອຸດສາຫະກຳປຸງແຕ່ງ ແລະ ພະລັງງານສະອາດ, ສາມ ພັດທະນາການບໍລິການ ແລະ ການທ່ອງທ່ຽວ ແລະ ສີ່ ພັດທະນາດ້ານການຂົນສົ່ງທາງບົກ ເຊື່ອມຕໍ່ກັບເສັ້ນທາງລົດໄຟລາວ-ຈີນ. ສະຫາຍ ບຸນຄົງ ຫຼ້າຈຽມພອນ ກ່າວເນັ້ນວ່າ ການພັດທະນາກະສິກຳຕິດພັນກັບການປຸງແຕ່ງ ແລະ ສົ່ງອອກແຂວງ ຈະສ້າງຜະລິດຕະພັນກະສິກຳທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ດ້ານອຸດສາຫະກຳປຸງແຕ່ງ ແລະ ພະລັງງານສະອາດ, ດຶງດູດການລົງທຶນໃນອຸດສາຫະກຳປຸງແຕ່ງ ແລະ ໂຄງການພະລັງງານສະອາດ, ສ່ວນການບໍລິການ ແລະ ການທ່ອງທ່ຽວ ເພີ່ມມູນຄ່າທາງເສດຖະກິດຈາກການບໍລິການ ແລະ ການທ່ອງທ່ຽວ ແລະ ດ້ານການຂົນສົ່ງທາງບົກ ເຊື່ອມຕໍ່ກັບເສັ້ນທາງລົດໄຟລາວ-ຈີນ ເພື່ອເປັນຈຸດເຊື່ອມຕໍ່ການຂົນສົ່ງ. ສຳລັບມາດຕະການສຳຄັນເພື່ອດຶງດູດການລົງທຶນ, ແຂວງອຸດົມໄຊຈະສຸມໃສ່ການປັບປຸງສະພາບແວດລ້ອມການລົງທຶນ ໂດຍປັບປຸງນະໂຍບາຍ ແລະ ກົນໄກປະຕູດຽວໃຫ້ມີປະສິດທິພາບ, ແກ້ໄຂສິ່ງອຸດຕັນ ແລະ ຫຼຸດຂັ້ນຕອນການອະນຸມັດ, ເລັ່ງກໍ່ສ້າງ ແລະ ປັບປຸງພື້ນຖານໂຄງລ່າງຖະໜົນຫົນທາງ ເຊື່ອມຕໍ່ກັບເສັ້ນທາງລົດໄຟ, ຄຸ້ມຄອງ ແລະ ຍູ້ແຮງໂຄງການລົງທຶນທັງຂະໜາດນ້ອຍ, ກາງ ແລະ ໃຫຍ່ ແລະ ພັດທະນາສີມືແຮງງານ ຜ່ານສູນພັດທະນາແຮງງານແຂວງ ເພື່ອຕອບສະໜອງແຮງງານທີ່ມີຄຸນນະພາບໃຫ້ແກ່ຕະຫຼາດ. ຈະເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະນຳແຕ່ລະຂັ້ນ ຕໍ່ວຽກງານສົ່ງເສີມການລົງທຶນໃຫ້ແທດເຖິງ, ປັບປຸງອົງການຊ່ວຍວຽກໃຫ້ເຂັ້ມແຂງ, ປະຕິບັດລະບອບຊຸກຍູ້, ຕິດຕາມ, ກວດກາ ແລະ ແກ້ໄຂບັນຫາຕ່າງໆທີ່ກ່ຽວຂ້ອງກັບການລົງທຶນໃຫ້ນິ້ມນວນ, ເຂັ້ມງວດ, ຍຸຕິທຳ ແລະ ໂປ່ງໃສຕາມກົດໝາຍ ແລະ ລະບຽບການຕ່າງໆທີ່ວາງອອກ. ສ່ວນຍຸດທະສາດຂອງແຂວງ ມຸ່ງໃສ່ການສ້າງເສດຖະກິດເອກະລາດ ໂດຍອີງໃສ່ທ່າແຮງພາຍໃນ ແລະ ໃຊ້ປະໂຫຍດຈາກການເຊື່ອມຕໍ່ກັບເສັ້ນທາງລົດໄຟລາວ-ຈີນ ເພື່ອດຶງດູດການລົງທຶນ ແລະ ຂະຫຍາຍໂອກາດທາງເສດຖະກິດໃຫ້ແກ່ແຂວງ.